ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນມື້ນີ້ກົງກັບມື້ຂຶ້ນ 4 ຄ່ຳ ເດືອນ 3 ພ.ສ. 2566 ກົງກັບມື້ວັນອັງຄານ ວັນທີ 13 ກຸມພາ 2024. ເຈົ້າ, ຂ່າວພາກເຊົ້າໃນມື້ນີ້ທ່ານຜູ້ຊົມເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ. ສຳລັບຂ່າວເຊົ້າອະລຸນວັນໃໝ່ໃນມື້ນີ້ ທີ່ນະຄອນຫຼວງວຽງຈັນ ອະນຸຍາດລາຍງານເລື່ອງສະພາບອາກາດກ່ອນ. ສະພາບອາກາດຖືວ່າອາກາດຍັງເຢັນຢູ່ໃນໄລຍະນີ້, ແຕ່ວ່າບາງບ່ອນໃນອາກາດອຸນຫະພູມອາດຈະມີການປັບປ່ຽນແດ່, ບາງມື້ກໍຮ້ອນຂຶ້ນ, ບາງມື້ກໍເຢັນລົງ. ເຈົ້າ. ສະນັ້ນກໍຂໍໃຫ້ທຸກຄົນນັ້ນຮັກສາສຸຂະພາບ. ດ້ວຍຄວາມເປັນຫ່ວງເປັນໃຍຈາກທີມຂ່າວໂທລະພາບແຫ່ງຊາດຂອງພວກເຮົາ. ມື້ນີ້ພວກເຮົາມີຫຼາຍຂ່າວນຳສະເໜີສູ່ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເລີ່ມຕົ້ນຈາກຂ່າວທາງກອງປະຊຸມສະຫຼຸບວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວທົ່ວປະເທດ ປະຈຳປີ 2023 ແລະ ທິດທາງແຜນການໃນປີ 2024. ໃນໜຶ່ງປີຜ່ານມາໄດ້ມີຜົນສຳເລັດຫຼາຍດ້ານ, ເຖິງແມ່ນວ່າສະພາບແວດລ້ອມທັງພາຍໃນ ແລະ ຕ່າງປະເທດມີຄວາມຫຍຸ້ງຍາກ, ແຕ່ວ່າດ້ວຍການເອົາໃຈໃສ່ຂອງຂະແໜງການ ຕັ້ງແຕ່ສູນກາງຮອດທ້ອງຖິ່ນ ຈຶ່ງເຮັດໃຫ້ວຽກງານສຳເລັດຜົນຕາມແຜນທີ່ວາງໄວ້. ກອງປະຊຸມວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວທົ່ວປະເທດປະຈຳປີ 2023 ແລະ ທິດທາງແຜນການປີ 2024 ແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 12 ກຸມພາ 2024 ທີ່ຜ່ານມາ ທີ່ຫໍວັດທະນະທຳແຫ່ງຊາດ, ໂດຍການເປັນປະທານຂອງທ່ານນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີຮອງລັດຖະມົນຕີ, ຮອງເຈົ້າແຂວງ, ຮອງເຈົ້າຄອງນະຄອນຫຼວງວຽງຈັນ, ຜູ້ຊີ້ນຳວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວທົ່ວປະເທດເຂົ້າຮ່ວມ. ທ່ານນາງ ສວນສະຫວັນ ວິຍະເກດ ໄດ້ກ່າວເປີດກອງປະຊຸມວ່າ ໃນຕະຫຼອດໄລຍະໜຶ່ງປີຜ່ານມາ, ທາງຄະນະພັກ, ຄະນະນຳແຕ່ລະຂັ້ນ ທັງສູນກາງ ແລະ ທ້ອງຖິ່ນ ໄດ້ມີຄວາມຮັບຜິດຊອບສູງ, ປະກອບສ່ວນເຂົ້າໃນການນຳພາ, ການຊີ້ນຳວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວຢ່າງໃກ້ຊິດ, ເຊິ່ງກໍໄດ້ສະແດງອອກໃນການເອົາໃຈໃສ່ຕໍ່ກັບການກຳນົດບັນດາແຜນການ, ແຜນງານ ແລະ ກໍໂຄງການຈຸດສຸມຂອງວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ເຂົ້າໃນແຜນພັດທະນາທັງຂັ້ນສູນກາງ ແລະ ທ້ອງຖິ່ນຢ່າງຖືກຕ້ອງ, ສອດຄ່ອງ. ພະນັກງານລັດຖະກອນທົ່ວຂະແໜງ ທວທ ແມ່ນໄດ້ມີຄວາມຫ້າວຫັນໃນການປະຕິບັດໜ້າທີ່ການເມືອງຂອງຕົນ, ຮຽກຮ້ອງມາຍັງບັນດາທ່ານຜູ້ແທນທີ່ເຂົ້າຮ່ວມກອງປະຊຸມ ຈົ່ງພ້ອມກັນຄົ້ນຄວ້າລົງເລິກຕີລາຄາບົນພື້ນຖານຮ່າງບົດສະຫຼຸບວຽກງານປະຈຳປີ 2023 ແລະ ທິດທາງແຜນການໃນປີ 2024 ເພື່ອເປັນການປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງພາວະວິໄສ, ເພື່ອພ້ອມກັນເສີມຂະຫຍາຍດ້ານຕັ້ງໜ້າໄປຄຽງຄູ່ກັບການຕີຖອຍດ້ານອ່ອນ ແລະ ຂໍ້ຄົງຄ້າງ, ຊອກຫາສາເຫດທີ່ພາໃຫ້ມີດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້. ຈາກນັ້ນທາງທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ລາຍງານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະໜຶ່ງປີທີ່ຜ່ານມາ, ເຊິ່ງກໍຍົກໃຫ້ເຫັນເຖິງຜົນສຳເລັດ. ວຽກງານຖະແຫຼງຂ່າວສື່ມວນຊົນໄດ້ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນຢ່າງຕັ້ງໜ້າໃນການໂຄສະນາວຽກງານສຳຄັນຕ່າງໆຂອງພັກຂອງລັດ, ເປັນຕົ້ນກໍແມ່ນຜົນສຳເລັດຂອງການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ທັງສູນກາງ ແລະ ທ້ອງຖິ່ນ. ການເຄື່ອນໄຫວວຽກງານຂອງຜູ້ນຳພັກລັດຢູ່ພາຍໃນ, ຕ່າງປະເທດ ແລະ ກໍວຽກງານຈຸດສຸມຂອງລັດຖະບານໃນແຕ່ລະໄລຍະ, ເປັນຕົ້ນກໍແມ່ນການຈັດຕັ້ງປະຕິບັດວຽກງານສອງວາລະແຫ່ງຊາດ, ກໍຄືການແກ້ໄຂບັນຫາຢາເສບຕິດ ແລະ ການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການດຳເນີນກອງປະຊຸມສະໄໝສາມັນຂອງສະພາແຫ່ງຊາດ, ວຽກງານກໍ່ສ້າງຮາກຖານການເມືອງ, ການພັດທະນາຊົນນະບົດຮອບດ້ານ, ຕິດຕາມເກັບກຳ, ນຳພາຫາງສຽງສັງຄົມ, ຕອບໂຕ້ບັນດາຂໍ້ມູນທີ່ບິດເບືອນໃສ່ຮ້າຍປ້າຍສີລະບອບໃໝ່ຂອງພວກຄົນທີ່ບໍ່ດີ ແລະ ກໍອິດທິກຳລັງທີ່ເປັນປໍລະປັກ, ລວມທັງການແກ້ໄຂບັນຫາຫຍໍ້ທໍ້ອື່ນໆໃນສັງຄົມ. ໄດ້ສຳເລັດການຈັດຕັ້ງປະຕິບັດຄາດໝາຍຕົ້ນຕໍຂອງວຽກງານຖະແຫຼງຂ່າວສື່ມວນຊົນ, ກໍຄືໂຄງການຂະຫຍາຍລະບົບໂທລະໂຄ່ງໄລຍະ 2 ມີທັງໝົດແມ່ນ 1000 ຊຸດ. ຢູ່ໃນນີ້ກໍມີທັງອົງການຢູນິເຊັບໄດ້ມອບໃຫ້ 20 ຊຸດ ແລະ ກໍພາກສ່ວນຕ່າງໆຊ່ວຍເຫຼືອແມ່ນ 83 ຊຸດ, ລວມທັງໝົດແມ່ນ 1103 ຊຸດເນາະ, ແລ້ວກະພ້ອມນີ້ກໍຍັງໄດ້ມີການປະຕິບັດແລ້ວຈຳນວນ 1087 ຊຸດ. ໄດ້ມີການລົງສຳຫຼວດເກັບກຳຂໍ້ມູນທີ່ດິນຖະແຫຼງຂ່າວຢູ່ສາມແຂວງພາກເໜືອ ແລະ ກໍສອງແຂວງພາກໃຕ້ ເພື່ອເປັນການຂຶ້ນແຜນງົບປະມານໃຫ້ແກ່ການກໍ່ສ້າງ ແລະ ກໍການຕິດຕັ້ງສະຖານີວິທະຍຸ FM ໃຫ້ແກ່ເມືອງ. ໂດຍສະເພາະນັ້ນກໍແມ່ນບັນດາເມືອງທີ່ຢູ່ລຽບຕາມຊາຍແດນ ສຳເລັດໄປແລ້ວແປດເມືອງ. ປັດຈຸບັນນີ້ພາຫະນະສື່ມວນຊົນໃນຂອບເຂດທົ່ວປະເທດ ປະເພດສື່ສິ່ງພິມແມ່ນມີທັງໝົດຢູ່ 116 ສະບັບ, ພາກເອກະຊົນມີຢູ່ 13 ສະບັບ, ພາກລັດມີຢູ່ 103 ສະບັບ. ໃນນີ້ລາຍວັນແມ່ນມີຢູ່ 11 ສະບັບ, ສະຖານີວິທະຍຸກະຈາຍສຽງທົ່ວປະເທດມີທັງໝົດແມ່ນ 168 ສະຖານີ. ໃນນີ້ສະຖານີ FM ແລະ AM ມີຢູ່ 86 ສະຖານີ, ວິທະຍຸເຄືອຂ່າຍມີຢູ່ 82 ສະຖານີ ແລະ ວິທະຍຸໂທລະພາບທົ່ວປະເທດມີຢູ່ 49 ສະຖານີ. ໃນນີ້ລວມມີສະຖານີໂທລະພາບອານາລັອກນີ້ຈຳນວນ 25 ສະຖານີ, ໂທລະພາບຜ່ານດາວທຽມ 10 ສະຖານີ ແລະ ໂທລະພາບດິຈິຕອນມີ 14 ສະຖານີ. ໜ້າຂ່າວອອນລາຍມີຢູ່ 86 ໜ້າຂ່າວ. ວຽກງານການພັດທະນາທາງດ້ານບຸກຄະລາກອນ ກໍໄດ້ມີການສ້າງພະນັກງານສືບທອດປ່ຽນແທນໃນຂະແໜງຖະແຫຼງຂ່າວສື່ມວນຊົນໃຫ້ມີຄຸນນະພາບດີຂຶ້ນກວ່າເກົ່າ, ສຶກສາຮຽນຮູ້ວິຊາສະເພາະທີ່ກ່ຽວຂ້ອງຢູ່ພາຍໃນ ແລະ ຕ່າງປະເທດ. ສ່ວນທາງດ້ານວຽກງານສິລະປະວັດທະນະທຳ ກໍໄດ້ມີການສົ່ງເສີມ ແລະ ອະນຸລັກຮັກສາວັດທະນະທຳທີ່ເປັນເອກະລັກຂອງບັນດາເຜົ່າ, ສຶກສາ, ຄົ້ນຄວ້າ, ເກັບກຳຂໍ້ມູນ ແລະ ປະກອບແບບຟອມຟ້ອນລຳວົງລາວ ເຖິງອົງການຢູເນສໂກ ເພື່ອເປັນການສະເໜີເປັນມໍລະດົກວັດທະນະທຳນາມະທຳ, ພ້ອມທັງໄດ້ມີການຄົ້ນຄວ້າ, ການເກັບກຳຂໍ້ມູນ, ສັງລວມຮູບພາບ ແລະ ວິດີໂອ ເພື່ອກະກຽມປະກອບແບບຟອມສະເໜີລົງທະບຽນປະເພນີສູ່ຂວັນ ແລະ ຄົ້ນຄວ້າຂໍ້ມູນສ້າງປຶ້ມການອະນຸລັກ ແລະ ສົ່ງເສີມສິລະປະວັດທະນະທຳນາມະທຳຟ້ອນລາຍງ້າວ, ໄດ້ດຳເນີນການຄົ້ນຄວ້າປັບປຸງເນື້ອໃນຮ່າງດຳລັດວ່າດ້ວຍບຸນປະເພນີ, ພິທີກຳ ແລະ ງານສັງສັນ, ພ້ອມທັງໄດ້ສ້າງໂຄງຮ່າງແຜນແມ່ບົດຂອງການຄຸ້ມຄອງສຽງແຄນເຊື້ອຊາດລາວ, ພ້ອມທັງລົງເກັບກຳຂໍ້ມູນຢູ່ບັນດາແຂວງເປົ້າໝາຍ, ຄົ້ນຄວ້າປັບປຸງຮ່າງຄຳແນະນຳກ່ຽວກັບການຈັດຕັ້ງປະຕິບັດກົດໝາຍວ່າດ້ວຍສິລະປະການສະແດງ ແລະ ຮ່າງແຜນແບ່ງຄວາມຮັບຜິດຊອບຂອງວຽກງານສິລະປະວັດທະນະທຳລະຫວ່າງສູນກາງ ແລະ ທ້ອງຖິ່ນໃນທົ່ວປະເທດ. ສຳເລັດການປັບປຸງກົດໝາຍວ່າດ້ວຍການຈັດພິມຈຳໜ່າຍໃນປີ 2023, ສ້າງຄອບຄົວວັດທະນະທຳໄດ້ 24,585 ຄອບຄົວ, ເທົ່າກັບ 94.56 ສ່ວນຮ້ອຍຂອງແຜນການປີ. ຕາມມະຕິຂອງສະພາແມ່ນ 26,000 ຄອບຄົວ, ຫຼຸດຄາດໝາຍຈຳນວນ 1,415 ຄອບຄົວ ແລະ ສ້າງບ້ານວັດທະນະທຳໄດ້ 182 ບ້ານ, ເທົ່າກັບ 105.81 ສ່ວນຮ້ອຍຂອງແຜນການປີ. ມະຕິສະພາແມ່ນ 150 ບ້ານ, ສ້າງໄດ້ລື່ນແຜນຄາດໝາຍຈຳນວນ 32 ບ້ານ, ສ້າງກົມກອງວັດທະນະທຳໄດ້ 102 ກອງທົ່ວປະເທດ, ຕາມເງື່ອນໄຂຂອງແຂວງທີ່ໄດ້ມີການຈັດຕັ້ງປະຕິບັດໄດ້. ສ່ວນທາງດ້ານວຽກງານຂອງການຄຸ້ມຄອງການທ່ອງທ່ຽວ ກໍໄດ້ມີການສຸມໃສ່ການຄົ້ນຄວ້າ, ສ້າງ ແລະ ປັບປຸງນິຕິກຳໃນຂະແໜງການທ່ອງທ່ຽວ 11 ສະບັບ ກໍຄືກົດໝາຍວ່າດ້ວຍການທ່ອງທ່ຽວ, ດຳລັດຂອງນາຍົກລັດຖະມົນຕີສີ່ສະບັບ ແລະ ຂໍ້ຕົກລົງຂອງລັດຖະມົນຕີຈຳນວນຫົກສະບັບ, ປະເມີນຄັດເລືອກບັນດາຫົວໜ່ວຍທຸລະກິດທ່ອງທ່ຽວລາວທີ່ຜ່ານເກນມາດຕະຖານທີ່ອາຊຽນໄດ້ມີການກຳນົດເອົາໄວ້ທັງໝົດແມ່ນ 72 ຫົວໜ່ວຍ, ໃນຈຳນວນ 20 ຫົວໜ່ວຍແມ່ນໄດ້ຮັບລາງວັນໃນງານ ATF 2024 ແລະ 52 ຫົວໜ່ວຍແມ່ນໄດ້ຮັບລາງວັນຢູ່ພາຍໃນປະເທດ. ລາງວັນປະຈຳປີ 2024 ແມ່ນມີຢູ່ລາງວັນມາດຕະຖານໂຮງແຮມຂຽວອາຊຽນຈຳນວນ 50 ຫົວໜ່ວຍ, ລາງວັນເມືອງທ່ອງທ່ຽວສະອາດອາຊຽນສອງຫົວໜ່ວຍ, ລາງວັນສະຖານທີ່ຈັດງານອາຊຽນ 17 ຫົວໜ່ວຍ, ປະເພດສະຖານທີ່ຈັດກອງປະຊຸມມີຫ້າຫົວໜ່ວຍ, ປະເພດສະຖານທີ່ຈັດງານວາງສະແດງໜຶ່ງຫົວໜ່ວຍ ແລະ ປະເພດສະຖານທີ່ຈັດງານເທດສະການ 11 ຫົວໜ່ວຍ, ລາງວັນການທ່ອງທ່ຽວແບບຍືນຍົງອາຊຽນຈຳນວນສາມຫົວໜ່ວຍ. ມາຮອດປັດຈຸບັນນີ້ ລາວແມ່ນມີສະຖານທີ່ພັກແຮມທັງໝົດແມ່ນ 3,095 ແຫ່ງ, ບໍລິສັດນຳທ່ຽວ 646 ບໍລິສັດ, ເພີ່ມຂຶ້ນ 104 ບໍລິສັດ. ໃນນີ້ບໍລິສັດແມ່ມີຢູ່ 608 ບໍລິສັດ, 38 ສາຂາບໍລິສັດທ່ອງທ່ຽວ. ຈຳນວນພະນັກງານນຳທ່ຽວໃນທົ່ວປະເທດມີຢູ່ 2,036 ຄົນ, ເພີ່ມຂຶ້ນ 650 ຄົນ, ຂັ້ນແຂວງມີ 392 ຄົນ. ປີ 2023 ສປປ ລາວ ໄດ້ມີນັກທ່ອງທ່ຽວຈາກຕ່າງປະເທດທີ່ເຂົ້າມາ ສປປ ລາວ ຈຳນວນ 3 ລ້ານກວ່າເທື່ອຄົນ, ເພີ່ມຂຶ້ນຈາກປີ 2022 ເປັນ 164 ເປີເຊັນ, ສາມາດສ້າງລາຍຮັບໄດ້ປະມານ 1 ຕື້ກວ່າໂດລາສະຫະລັດ. ນັກທ່ອງທ່ຽວພາຍໃນມີຈຳນວນທັງໝົດແມ່ນ 1,927,696 ເທື່ອຄົນ, ເພີ່ມຂຶ້ນຈາກປີ 2022 ເປັນ 14 ເປີເຊັນ, ສາມາດສ້າງລາຍຮັບໄດ້ 12,286,752 ໂດລາສະຫະລັດ. ດ້ານເສນາທິການຄະນະພັກກະຊວງກໍໄດ້ຖືເອົາວຽກງານເສນາທິການເປັນໃຈກາງໃນການຄຸ້ມຄອງບໍລິຫານການເຄື່ອນໄຫວວຽກງານ, ໄດ້ມີການເອົາໃຈໃສ່ໃນການເຮັດໜ້າທີ່ເປັນເສນາທິການໃຫ້ແກ່ທາງຄະນະນຳ, ເອົາໃຈໃສ່ໃນການຄົ້ນຄວ້າສະຫຼຸບສັງລວມວຽກງານແຕ່ສູນກາງຈົນຮອດທ້ອງຖິ່ນ. ປັດຈຸບັນພະນັກງານລັດຖະກອນທົ່ວຂະແໜງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ມີຢູ່ 4,272 ຄົນ, ສູນກາງແມ່ນ 1,432 ຄົນ, ທ້ອງຖິ່ນ 2,804 ຄົນ ແລະ ດ້ານວຽກງານອື່ນໆອີກກໍມີຜົນສຳເລັດ. ກອງປະຊຸມໃນຄັ້ງນີ້ ບັນດາຜູ້ທີ່ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ກັບບົດລາຍງານ ແລະ ກໍທິດທາງແຜນການພັດທະນາວຽກງານຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວໃນປີ 2024 ພ້ອມກັບມີການມອບລາງວັນມາດຕະຖານການທ່ອງທ່ຽວອາຊຽນ ແລະ ຮັບຟັງການໂອ້ລົມຈາກທາງການນຳຕື່ມອີກ. ນັ້ນກໍເປັນການສະຫຼຸບກ່ຽວກັບວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວປີນີ້ ປີ 2024 ກໍມີແຜນໃນການຮອງຮັບນັກທ່ອງທ່ຽວ ແລະ ກໍກິດຈະກຳຫຼາຍໆຢ່າງທີ່ເປັນການປິ່ນອ້ອມເພື່ອສົ່ງເສີມວຽກງານການທ່ອງທ່ຽວ. ເຈົ້າ, ຈາກວຽກງານທາງດ້ານຖະແຫຼງຂ່າວ ມາເບິ່ງທີ່ວຽກງານທາງດ້ານກະຊວງສາທາລະນະສຸກ. ອົງການອະນາໄມໂລກ ແລະ ຄູ່ຮ່ວມມືໄດ້ມີການປະເມີນຜົນຂອງການກະທົບການປ່ຽນແປງດິນຟ້າອາກາດ ຕໍ່ກັບສະຖານທີ່ບໍລິການສາທາລະນະສຸກໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງສືບຕໍ່ກັບເປັນສິ່ງທີ່ທ້າທາຍໃນວຽກງານຂອງນ້ຳສຸຂາພິບານອະນາໄມ, ເຊິ່ງເຮັດໃຫ້ມີຄວາມບອບບາງຕໍ່ກັບເຫດການສະພາບອາກາດຮຸນແຮງ ອາດຈະເກີດຈາກການປ່ຽນແປງຂອງດິນຟ້າອາກາດ. ການສຳຫຼວດດ້ານນ້ຳ, ສຸຂາພິບານ ແລະ ອະນາໄມ ໃນສະຖານທີ່ບໍລິການສາທາລະນະສຸກ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ປີ 2021 ເຊິ່ງກວມເອົາໂຮງໝໍ ແລະ ສຸກສາລາເກືອບທຸກແຫ່ງທົ່ວປະເທດ, ພົບວ່າມີພຽງແຕ່ 16% ຂອງສະຖານທີ່ບໍລິການທັງໝົດ ທີ່ມີການບໍລິການຂັ້ນພື້ນຖານດ້ານອະນາໄມ ແລະ ພຽງແຕ່ 19% ທີ່ມີລະບົບການຄຸ້ມຄອງສິ່ງເສດເຫຼືອທີ່ໄດ້ມາດຕະຖານ 98% ສາມາດສະໜອງການບໍລິການດ້ານສຸຂາພິບານໃນຂອບເຂດຈຳກັດ ມີພຽງ 2% ເທົ່ານັ້ນ ທີ່ສາມາດສະໜອງບໍລິການຂັ້ນພື້ນຖານດ້ານສຸຂາພິບານ. ນອກນີ້, ຜົນສຳຫຼວດຍັງຍົກໃຫ້ເຫັນວ່າ ມີບາງແຂວງບໍ່ສາມາດສະໜອງການບໍລິການໄດ້ຕາມເກນມາດຕະຖານເທື່ອ. ອີງຕາມຜົນການສຳຫຼວດທີ່ໄດ້ມີການເຜີຍແຜ່ວັນທີ 8 ກຸມພາ ໂດຍກະຊວງສາທາລະນະສຸກ, ອົງການອະນາໄມໂລກ ແລະ ຄູ່ຮ່ວມງານພົບວ່າ ສະຖານທີ່ບໍລິການສາທາລະນະສຸກສ່ວນຫຼາຍແມ່ນໄດ້ຮັບຜົນກະທົບຈາກເຫດການສະພາບອາກາດຮຸນແຮງໃນໄລຍະ 20 ປີທີ່ຜ່ານມາ. ໃນນັ້ນ, ຫຼາຍກວ່າເຄິ່ງແມ່ນໄດ້ຮັບຄວາມເສຍຫາຍຂ້ອນຂ້າງໜັກ, ມີພຽງ 1% ຂອງບັນດາສະຖານທີ່ບໍລິການສາທາລະນະສຸກ ມີມາດຕະການຮັບມືເພື່ອຫຼຸດຜ່ອນຄວາມບອບບາງຕໍ່ການປ່ຽນແປງດິນຟ້າອາກາດ. ຜົນການສຳຫຼວດໃນຄັ້ງນີ້ຍັງໄດ້ແນະນຳໃຫ້ມີການສ້າງກອບວຽກງານໃນການຕິດຕາມ, ປະເມີນຜົນ ແລະ ມາດຕະການສ້າງຄວາມເຂັ້ມແຂງໃນວຽກງານນ້ຳ, ສຸຂາພິບານ, ອະນາໄມ ແລະ ສ້າງຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ, ອັນຈະນຳໄປສູ່ການປະກອບສ່ວນເພື່ອສ້າງຄວາມເຂັ້ມແຂງໃຫ້ແກ່ລະບົບສາທາລະນະສຸກໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ການຄົ້ນຄວ້າໃນຄັ້ງນີ້ມີຄວາມສຳຄັນເປັນຢ່າງຍິ່ງໃນການທຳຄວາມເຂົ້າໃຈ ແລະ ປັບປຸງການເຂົ້າເຖິງການບໍລິການພື້ນຖານດ້ານນ້ຳ, ສຸຂາພິບານ ແລະ ອະນາໄມ ແລະ ຊ່ວຍໃຫ້ເຂົ້າໃຈເຖິງໄພຂົ່ມຂູ່ຈາກການປ່ຽນແປງດິນຟ້າອາກາດຕໍ່ກັບສະຖານທີ່ບໍລິການສາທາລະນະສຸກ. ຜົນການສຳຫຼວດເຮັດໃຫ້ເຫັນເຖິງຄວາມຮ້າຍແຮງຂອງບັນຫາດັ່ງກ່າວ, ທິດທາງການແກ້ໄຂບັນຫາສິ່ງທ້າທາຍທີ່ເກີດຈາກການປ່ຽນແປງດິນຟ້າອາກາດ ແລະ ສິ່ງແວດລ້ອມ. ຜົນການຄົ້ນຄວ້າສະແດງໃຫ້ເຫັນວ່າ ຖ້າທຸກບ່ອນສາມາດເຂົ້າເຖິງການບໍລິການດ້ານນ້ຳ, ສຸຂາພິບານ ແລະ ອະນາໄມ, ການຄຸ້ມຄອງສິ່ງເສດເຫຼືອທາງການແພດທີ່ປອດໄພ ແລະ ສະຖານທີ່ບໍລິການສາທາລະນະສຸກທີ່ມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ ຖືເປັນເງື່ອນໄຂຫຼັກຂອງການບໍລິການປິ່ນປົວທີ່ມີຄຸນນະພາບ. ໃນແຜນ ແລະ ເຄື່ອງມືຍຸດທະສາດຂອງລັດຖະບານ, ບໍ່ວ່າຈະເປັນແຜນການປັບຕົວແຫ່ງຊາດຂອງຂະແໜງສາທາລະນະສຸກ ເພື່ອຮັບມືກັບການປ່ຽນແປງດິນຟ້າອາກາດປີ 2023 ແລະ ຮ່າງຍຸດທະສາດແຫ່ງຊາດວ່າດ້ວຍການປ່ຽນແປງດິນຟ້າອາກາດ, ລ້ວນແລ້ວແຕ່ມີເປົ້າໝາຍຊ່ວຍໃນການບັນລຸເງື່ອນໄຂ. ການສຳຫຼວດໃນຄັ້ງນີ້ຖືເປັນສິ່ງກະຕຸ້ນໃຫ້ແກ່ບັນດາພະນັກງານສາທາລະນະສຸກ ແລະ ຄະນະບໍລິຫານໂຮງໝໍ ເອົາໃຈໃສ່ປັບປຸງວຽກງານນ້ຳ, ສຸຂາພິບານ, ອະນາໄມ ແລະ ຄວາມທົນທານຕໍ່ການປ່ຽນແປງດິນຟ້າອາກາດຂອງຕຶກອາຄານ ແລະ ຄວາມອາດສາມາດຂອງພະນັກງານແພດໝໍ. ໃນວຽກງານອັນສຳຄັນນີ້ ແນ່ນອນຕ້ອງຮຽກຮ້ອງການຊີ້ນຳນຳພາຈາກຄະນະອຳນວຍການຂອງໂຮງໝໍທຸກໆແຫ່ງ ພ້ອມດ້ວຍທີມງານຂັ້ນໂຮງໝໍ. ການເຜີຍແຜ່ຜົນສຳຫຼວດສະບັບນີ້ເປັນກິດຈະກຳຕໍ່ເນື່ອງມາຈາກກອງປະຊຸມລັດພາຄີສົນທິສັນຍາສະຫະປະຊາຊາດ ວ່າດ້ວຍການປ່ຽນແປງດິນຟ້າອາກາດຄັ້ງທີ 28 ເຊິ່ງເປັນຄັ້ງທຳອິດ ກອງປະຊຸມໄດ້ມີການເນັ້ນຢ້ຳເຖິງບັນຫາຜົນກະທົບຂອງການປ່ຽນແປງດິນຟ້າອາກາດຕໍ່ກັບຂະແໜງສາທາລະນະສຸກ. ພາຍໃນກອງປະຊຸມດັ່ງກ່າວ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໜຶ່ງໃນ 123 ປະເທດທີ່ໄດ້ຮັບຮອງເອົາຖະແຫຼງການວ່າດ້ວຍການປ່ຽນແປງດິນຟ້າອາກາດ ແລະ ສຸຂະພາບ ທີ່ສະຫະນະຄອນເອມິເຣດອາຣັບ. ຖະແຫຼງການດັ່ງກ່າວໄດ້ສະແດງໃຫ້ເຫັນເຖິງຄວາມວິຕົກກັງວົນຕໍ່ກັບຜົນກະທົບຮ້າຍແຮງຕໍ່ກັບຂະແໜງສາທາລະນະສຸກ ທີ່ເປັນຜົນມາຈາກການປ່ຽນແປງດິນຟ້າອາກາດ. ຖະແຫຼງການດັ່ງກ່າວຍັງໄດ້ຮຽກຮ້ອງໃຫ້ບັນດາປະເທດທົ່ວໂລກຮີບຮ້ອນຈັດຕັ້ງປະຕິບັດກິດຈະກຳຫຼຸດຜ່ອນການປ່ອຍທາດອາຍເຮືອນແກ້ວ, ຫຼຸດຜ່ອນມົນລະພິດທາງອາກາດ ແລະ ຫັນປ່ຽນວິທີການດຳລົງຊີວິດໃຫ້ມີຄວາມຍືນຍົງ. ຄູ່ຮ່ວມງານທີ່ມີສ່ວນຮ່ວມໃນການສ້າງ ແລະ ດຳເນີນບົດສຳຫຼວດແຫ່ງຊາດດ້ານນ້ຳ, ສຸຂາພິບານ ແລະ ອະນາໄມ ໃນສະຖານທີ່ບໍລິການສາທາລະນະສຸກໃນປີ 2021 ຄື ອົງການ Global Environment Facility ຮ່ວມກັບອົງການສະຫະປະຊາຊາດເພື່ອການພັດທະນາ ຫຼື UNDP, ກອງທຶນ Green Climate Fund ໃນໂຄງການກະກຽມຄວາມພ້ອມຮ່ວມກັບອົງການອະນາໄມໂລກ ແລະ ລັດຖະບານຍີ່ປຸ່ນ ຜ່ານການຮ່ວມມືເພື່ອບັນລຸການປົກຄຸມສຸຂະພາບທົ່ວປວງຊົນໃນປີ 2030. ທາງສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ຄະນະບໍລິຫານງານຊາວໜຸ່ມຫ້າຕົວເມືອງ ໄດ້ມີການຈັດກິດຈະກຳອອກແຮງງານວັນເສົາແດງ ຕາມເສັ້ນທາງຫຼັກ ແລະ ກໍສະຖານທີ່ຕ່າງໆໃນນະຄອນຫຼວງວຽງຈັນ ເພື່ອເປັນການຕ້ອນຮັບວັນສຳຄັນຕ່າງໆຂອງຊາດ. ທ່ານ ມອນໄຊ ລາວມົວຊົງ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ກ່າວໃນພິທີເປີດກິດຈະກຳອອກແຮງງານວັນເສົາແດງ ຈັດຂຶ້ນໃນວັນທີ 10 ກຸມພາ 2024 ວ່າ ການອອກແຮງງານວັນເສົາແດງ ເປັນການສ້າງຂະບວນການກຳນັບຊົມເຊີຍວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ ຄົບຮອບ 75 ປີ, ວັນເກີດປະທານຄຳໄຕ ສີພັນດອນ ຄົບຮອບ 100 ປີ ໃຫ້ເປັນຂະບວນຟົດຟື້ນ. ສະນັ້ນມື້ນີ້ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ພວກເຮົາຈຶ່ງໄດ້ສົມທົບກັບຄະນະນຳຊາວໜຸ່ມນະຄອນຫຼວງວຽງຈັນ ແລ້ວກະຫ້າເມືອງ, ຊາວໜຸ່ມຫ້າຕົວເມືອງ, ມີເມືອງສີສັດຕະນາກ, ເມືອງໄຊເສດຖາ, ເມືອງໄຊທານີ ແລະ ເມືອງຈຳນວນໜຶ່ງຕື່ມ ພ້ອມກັນອອກແຮງງານວັນເສົາແດງຄັ້ງນີ້ ຕາມເສັ້ນທາງຕ່າງໆ ໄດ້ແບ່ງອອກເປັນຫ້າຈຸດ ຕາມຫ້າເມືອງ ແລະ ກະຄາດກະວ່າມີຜູ້ເຂົ້າຮ່ວມໃນຄັ້ງນີ້ກະປະມານເກືອບກວ່າ 1000 ກວ່າຄົນ ສຳລັບຊາວໜຸ່ມທີ່ເຂົ້າຮ່ວມ. ຄາດກະວ່າການອອກແຮງງານຄັ້ງນີ້ກໍຈະມີຜົນສຳເລັດຫຼາຍດ້ານ, ຈະເຮັດໃຫ້ເສັ້ນທາງຫຼັກໆຢູ່ໃນບັນດານະຄອນຫຼວງວຽງຈັນນີ້ມີຄວາມສວຍສົດງົດງາມ ແລະ ສະອາດງາມຕາຂຶ້ນ, ແລະ ກໍເພື່ອໃຫ້ບັນລຸຕາມຄາດໝາຍ ຫຼື ເພື່ອໄປຊ່ວຍເສີມຄາດໝາຍສູ້ຊົນຂອງນະຄອນຫຼວງວຽງຈັນ, ໂດຍສະເພາະແມ່ນວຽກງານ 6 ສ ສ ສະອາດ. ສາມັກຄີຄັ້ງນີ້ເນາະ ທາງບໍລິສັດເບຍລາວກໍໄດ້ມີການຊຸກຍູ້ ບໍ່ວ່າຈະເປັນດ້ານອຸປະກອນເນາະ ນ້ຳດື່ມຕ່າງໆ ແລະ ເຄື່ອງໄມ້ເຄື່ອງມືທີ່ປະກອບສ່ວນໃຫ້ໃນການອອກແຮງງານຫັ້ນ, ເຊິ່ງມັນເປັນຄັ້ງທຳອິດທີ່ພວກເຮົາໄດ້ອອກແຮງງານລວມ ແລະ ມີການປະກອບສ່ວນເຂົ້າໃນການຊ່ວຍເຫຼືອສັງຄົມໃນຄັ້ງນີ້ເນາະ. ເຊິ່ງນີ້ກໍແມ່ນນິມິດໝາຍອັນດີທີ່ມີການຕ້ອນຮັບວັນສຳຄັນໆຕ່າງໆຂອງຊາດເນາະ ແລະ ກໍຈະສ້າງຂະບວນການນີ້ເນາະ ໃຫ້ມັນຍິ່ງໃຫຍ່ຂຶ້ນກວ່າເກົ່າ ແລະ ກໍຈະຫວັງວ່າຈະໄດ້ຮັບການສະໜັບສະໜູນເນາະ ແລະ ຮ່ວມໄມ້ຮ່ວມມືຈາກທົ່ວສັງຄົມ, ໂດຍສະເພາະກໍແມ່ນສູນກາງຊາວໜຸ່ມຂອງພວກເຮົາ ເຊິ່ງເປັນກຳລັງແຮງອັນໜຶ່ງເນາະ ທີ່ຈະສາມາດຂັບເຄື່ອນວຽກງານໃນຈຸດນີ້ໃຫ້ໄປໄກກວ່ານີ້ໄດ້ເນາະ. ການອອກແຮງງານວັນເສົາແດງ ບໍ່ພຽງແຕ່ເປັນການອະນາໄມ ແລະ ຮັກສາຄວາມສະອາດຕາມເສັ້ນທາງຫຼວງສາຍຕ່າງໆໃນນະຄອນຫຼວງວຽງຈັນເທົ່ານັ້ນ, ຍັງເປັນການປະກອບສ່ວນເຮັດໃຫ້ຕົວເມືອງໃນນະຄອນຫຼວງວຽງຈັນມີສະພາບແວດລ້ອມທີ່ດີ, ບັນລຸແປດຕົວຊີ້ວັດຄື ສະອາດ, ເສັ້ນທາງສະອາດ, ເຄຫາສະຖານສະອາດ, ພາຫະນະສະອາດ, ສາທາລະນຸປະໂພກສະອາດ, ໂຮງຈັກໂຮງງານສະອາດ, ການບໍລິໂພກສະອາດ, ນ້ຳສະອາດ ແລະ ທ້ອງຟ້າສົດໃສ. ເປັນການຕ້ອນຮັບປີທ່ອງທ່ຽວລາວ 2024, ການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2024 ແລະ ປະກອບສ່ວນໃນການຈັດຕັ້ງປະຕິບັດຄຳຂວັນ 6 ສ ໂດຍສະເພາະ ສ ສະອາດ. ນອກຈາກນີ້ຍັງເປັນການປະກອບສ່ວນຮັກສາຄວາມສະອາດ, ຮັກສາສິ່ງແວດລ້ອມ, ຄວາມສວຍສົດງົດງາມຕາມຖະໜົນຫົນທາງ ເພື່ອເປັນການພັດທະນາບ້ານ, ພັດທະນາຊຸມຊົນໃຫ້ມີຄວາມເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ຍຸຕິທຳ ແລະ ສີວິໄລ. ທາງທະນາຄານຮ່ວມພັດທະນາ ຫຼື JDB ໄດ້ມີການຈັດພິທີມອບລົດໃຫ້ລູກຄ້າຜູ້ໂຊກດີທີ່ໄດ້ເປີດບັນຊີເງິນຝາກປະຈຳ 3 ປີ. ທະນາຄານຮ່ວມພັດທະນາມອບລົດກະບະໂຕໂຍຕ້າ ໄຮຣັກ ຣີໂວ ໃຫ້ລູກຄ້າຜູ້ໂຊກດີທີ່ເປີດບັນຊີຝາກປະຈຳ 3 ປີ ນຳທະນາຄານຮ່ວມພັດທະນາ ໂດຍການເຂົ້າຮ່ວມຂອງທ່ານ ວິໄລ ສີພະພອນ ປະທານສະພາບໍລິຫານທະນາຄານຮ່ວມພັດທະນາ, ຄະນະບໍລິຫານລະດັບສູງຂອງທະນາຄານຮ່ວມພັດທະນາ ພ້ອມດ້ວຍພະນັກງານທີ່ກ່ຽວຂ້ອງ, ເຊິ່ງຜູ້ໂຊກດີແມ່ນທ່ານ ປິຍະສັກ ອິນທະບົວລີ ບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນຜູ້ໂຊກດີໄດ້ຮັບລົດກະບະໂຕໂຍຕ້າ ໄຮຣັກ ຣີໂວ. ທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການໃຫຍ່ທະນາຄານຮ່ວມພັດທະນາ ໄດ້ສະແດງຄວາມຂອບໃຈລູກຄ້າ ກໍຄືຜູ້ໂຊກດີທີ່ໄດ້ໃຫ້ຄວາມເຊື່ອໝັ້ນທະນາຄານຮ່ວມພັດທະນາຕະຫຼອດມາ ທີ່ໄດ້ເຂົ້າຮ່ວມໂຄງການຝາກປະຈຳ 3 ປີ ທີ່ທະນາຄານຮ່ວມພັດທະນາໄດ້ຈັດຂຶ້ນໃນແຕ່ລະປີ. ໂຄງການນີ້ເປັນໂຄງການເລີ່ມຕົ້ນໃໝ່ ແລະ ໃນປີຕໍ່ໄປຈະແຈກລົດຈິບໂຕໂຍຕ້າ ຟໍຈູເນີ ເປັນໂຄງການຝາກປະຈຳ 4 ປີ. ເຊື່ອໝັ້ນວ່າລູກຄ້າຂອງທະນາຄານຮ່ວມພັດທະນາມີຄວາມເຊື່ອໝັ້ນ ແລະ ເຂົ້າຮ່ວມໂຄງການດັ່ງກ່າວ ເພື່ອເປັນການຄືນກຳໄລໃຫ້ລູກຄ້າ. ປີນີ້ທະນາຄານຮ່ວມພັດທະນາໄດ້ແຈກລົດເປັນໂຄງການທີ 2 ເພື່ອຄືນກຳໄລໃຫ້ແກ່ລູກຄ້າ. ໂຄງການແຈກໂຊກໃຫ້ແກ່ລູກຄ້າຄັ້ງທຳອິດແມ່ນເລີ່ມແຕ່ປີ 2015. ສຳລັບການພັດທະນາຜະລິດຕະພັນ JDB ໄດ້ປັບປຸງແອັບ JDB Yes ໃຫ້ມີຄວາມທັນສະໄໝຍິ່ງຂຶ້ນ, ພ້ອມທັງພັດທະນາລະບົບທະນາຄານໃຫ້ມີຄວາມທັນສະໄໝຍິ່ງຂຶ້ນ ແລະ ຍັງມີການບໍລິການອື່ນໆ ເພື່ອພັດທະນາໃຫ້ເປັນທະນາຄານດິຈິຕອນແບັງຄິງ ຕາມຄຳຂວັນຂອງທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ. ແລະ ຕິດຕາມກັນໃໝ່ໃນກິດຈະກຳຄັ້ງຕໍ່ໄປໃນມື້ນີ້. ສະບາຍດີ. ກໍຂໍສະແດງຄວາມຍິນດີກັບຜູ້ທີ່ໂຊກດີທີ່ໄດ້ຮັບລາງວັນໃຫຍ່ ເຈົ້າ ເປັນລົດໜຶ່ງຄັນ. ເຈົ້າ. ເອົາ ທ່ານຜູ້ຊົມທ່ານໃດທີ່ຍັງບໍ່ທັນໄດ້ເປັນລູກຄ້າຂອງ JDB ອາດຈະໄປທົດລອງເປັນລູກຄ້າຂອງ JDB ເພາະວ່າໃນແຕ່ລະປີເພິ່ນມີການແຈກໂຊກແຈກລາງວັນແບບນີ້ຄືກັນ. ທ່ານຜູ້ຊົມ, 10 ບັນຫາທີ່ປະທານອົງການກວດສອບແຫ່ງລັດໄດ້ເນັ້ນໃຫ້ປະຕິບັດ ເພື່ອຮັບປະກັນຄວາມຖືກຕ້ອງ ແລະ ກໍຕອບສະໜອງໃຫ້ໄດ້ຕາມຄວາມຮຽກຮ້ອງຕ້ອງການ. ໃນໂອກາດທີ່ເຂົ້າຮ່ວມກອງປະຊຸມເຄື່ອນໄຫວວຽກງານປະຈຳປີ 2023 ແລະ ທິດທາງແຜນວຽກຈຸດສຸມປະຈຳປີ 2024 ອົງການກວດສອບປະຈຳພາກເໜືອ 1 ໃນວັນທີ 7 ກຸມພາ 2024 ທ່ານ ວຽງທະວີສອນ ເທບພະຈັນ ກຳມະການສຳຮອງສູນກາງພັກ, ປະທານອົງການກວດສອບແຫ່ງລັດ ແມ່ນໄດ້ເນັ້ນໜັກ 10 ບັນຫາທີ່ຈະໄດ້ສືບຕໍ່ປະຕິບັດ. ນັ້ນກໍຄື ຄະນະພັກຄະນະນຳຕ້ອງຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນຫຼັກ, ໂດຍນຳເອົາມະຕິ, ຄຳສັ່ງ, ລະບຽບຂອງພັກ, ກົດໝາຍຂອງລັດ ແລະ ເອກະສານສຳຄັນຕ່າງໆຂອງພັກລັດ ນຳມາເຜີຍແຜ່ເຊື່ອມຊຶມໃຫ້ພະນັກງານລັດຖະກອນ, ໃຫ້ພະນັກງານທຸກທ່ານມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດທີ່ຖືກຕ້ອງ. ພະນັກງານລັດຖະກອນ, ນັກກວດສອບ ໃຫ້ເອົາໃຈໃສ່ຍົກສູງສະຕິ ແລະ ຄວາມເປັນເຈົ້າການຕໍ່ການຈັດຕັ້ງປະຕິບັດໜ້າທີ່ຄວາມຮັບຜິດຊອບໃນການກວດສອບໃຫ້ມີປະສິດທິພາບ ແລະ ມີປະສິດທິຜົນດີຂຶ້ນ. ອົງການກວດສອບປະຈຳພາກເໜືອ 1 ສືບຕໍ່ປະສານສົມທົບກັບສີ່ແຂວງພາກເໜືອ ຈັດຕັ້ງເຜີຍແຜ່ກົດໝາຍວ່າດ້ວຍການກວດສອບແຫ່ງລັດສະບັບປັບປຸງປີ 2022. ບັນດາພະແນກວິຊາສະເພາະ ສືບຕໍ່ຈັດຕັ້ງປະຕິບັດຜັນຂະຫຍາຍບັນດາໜ້າວຽກຈຸດສຸມ ທິດທາງແຜນການປະຈຳປີ 2024 ຂອງຕົນໃຫ້ມີຜົນສຳເລັດ, ພ້ອມທັງສະຫຼຸບການລາຍງານຄວາມຄືບໜ້າ ແລະ ໜ້າວຽກທີ່ປະຕິບັດປະສົບຜົນສຳເລັດຢ່າງເປັນປົກກະຕິ. ຫ້ອງການບັນດາພະແນກວິຊາສະເພາະແມ່ນໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດໜ້າທີ່ວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃຫ້ໄດ້ດີ. ເປັນເຈົ້າການໃນການຈັດຕັ້ງປະຕິບັດໜ້າທີ່ວຽກງານທີ່ຂັ້ນເທິງໄດ້ມອບໝາຍໃຫ້ຢ່າງມີປະສິດທິຜົນດີຂຶ້ນກວ່າເກົ່າ ແລະ ຕ້ອງເອົາໃຈໃສ່ໃນການປະສານສົມທົບກັບສະພາປະຊາຊົນແຂວງ, ອົງການກວດກາ ລັດ, ແຂວງ ພ້ອມກັນຈັດຕັ້ງປະຕິບັດເນື້ອໃນຂອງບົດບັນທຶກການປະສານງານຂອງແຕ່ລະພາກສ່ວນໃຫ້ໄດ້ຮັບຜົນດີ, ປະສານສົມທົບຕິດຕາມຊຸກຍູ້ບັນດາເປົ້າໝາຍຖືກກວດສອບທີ່ມີຂໍ້ຄົງຄ້າງ, ປັບປຸງ, ແກ້ໄຂຜົນການກວດສອບເປັນແຕ່ລະໄລຍະ ເພື່ອໃຫ້ສາມາດຕີລາຄາໄດ້ວ່າການແກ້ໄຂໄດ້ເຮັດຢ່າງຖືກຕ້ອງສອດຄ່ອງຕາມລະບຽບກົດໝາຍ. ໃຫ້ເອົາໃຈໃສ່ໃນການຍົກສູງຄຸນນະພາບຂອງການປະຕິບັດໜ້າທີ່ວຽກງານ, ເວົ້າລວມ, ເວົ້າສະເພາະກໍແມ່ນຄຸນນະພາບຜົນຂອງການກວດສອບໃຫ້ໄດ້ດີຂຶ້ນກວ່າເກົ່າ. ເຕົ້າໂຮມຄວາມສາມັກຄີພາຍໃນອົງການໃຫ້ມີຄວາມເປັນເອກະພາບໃນການຕັດສິນບັນຫາວຽກງານ, ເປັນເຈົ້າການໃນການຈັດຕັ້ງປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ ແລະ ຄະນະພັກຄະນະນຳແຕ່ລະຂັ້ນຕ້ອງເອົາໃຈໃສ່ໃນການຈັດຕັ້ງແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງທີ່ລະບຸໄວ້ໃນບົດສະຫຼຸບປະຈຳປີຄັ້ງນີ້ຢ່າງມີຈຸດສຸມ, ໂດຍມີການນຳພາຊີ້ນຳ, ການປະສານງານກໍຄືການປະສານສົມທົບລະຫວ່າງພະແນກດ້ວຍກັນ, ກໍຄືລະຫວ່າງສູນກາງກັບພາກທີ່ມີການໃຫ້ມີຄວາມລົງລຽນ ແລະ ກໍແກ້ໄຂຢ່າງເປັນລະບົບ, ຮັບປະກັນຄວາມຖືກຕ້ອງ ແລະ ຕອບສະໜອງໃຫ້ໄດ້ຕາມຄວາມຮຽກຮ້ອງຕ້ອງການຂອງວຽກງານ. ແລະ ພ້ອມດຽວກັນນີ້ ໃນປີ 2023 ນີ້ ອົງການກວດສອບປະຈຳພາກເໜືອ 1 ກໍໄດ້ມີການພົບລາຍຮັບທີ່ບໍ່ໄດ້ມອບເຂົ້າງົບປະມານແຫ່ງລັດຈຳນວນ 98.11 ຕື້ກີບ. ທ່ານ ສາລະວັນ ອິນທະວົງ ຮັກສາການປະທານອົງການກວດສອບປະຈຳພາກເໜືອ 1 ກໍໄດ້ມີການລາຍງານຕໍ່ກອງປະຊຸມການເຄື່ອນໄຫວວຽກງານປະຈຳປີ 2023 ແລະ ທິດທາງແຜນການປະຈຳປີ 2024 ຂອງທາງອົງການກວດສອບປະຈຳພາກເໜືອ 1 ວ່າ ໃນໄລຍະ 1 ປີທີ່ຜ່ານມາ ກໍໄດ້ມີການນຳພາຊີ້ນຳຂອງທາງຄະນະພັກຄະນະນຳຂອງທາງອົງການກວດສອບປະຈຳພາກເໜືອ 1 ທີ່ໄດ້ເອົາໃຈໃສ່ໃນການນຳພາຊີ້ນຳບັນດາອ້າຍນ້ອງພະນັກງານລັດຖະກອນ ໃນການເຄື່ອນໄຫວວຽກງານຮອບດ້ານ ເປັນຕົ້ນກໍແມ່ນເອົາບັນດາມະຕິ, ຄຳສັ່ງ, ລະບຽບກົດໝາຍ ແລະ ເອກະສານນິຕິກຳອື່ນໆທີ່ກ່ຽວຂ້ອງມາເຊື່ອມຊຶມ, ເຜີຍແຜ່ໃຫ້ພະນັກງານລັດຖະກອນໄດ້ມີຄວາມຮັບຮູ້ທີ່ໜັກແໜ້ນທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ມີຄວາມເປັນເອກະພາບ ແລະ ມີທັດສະນະອັນຖືກຕ້ອງຕໍ່ກັບແນວທາງນະໂຍບາຍຂອງພັກ, ໄດ້ເອົາໃຈໃສ່ໃນການກວດສອບບັນດາເປົ້າໝາຍຕ່າງໆ ທີ່ໄດ້ຮັບການອະນຸມັດຈາກສະພາແຫ່ງຊາດ, ບັນລຸຜົນສຳເລັດໄດ້ 100% ດ້ວຍໝາກຜົນທີ່ພົ້ນເດັ່ນທີ່ສຸດກໍແມ່ນສາມາດກວດສອບເຫັນລາຍຮັບເພີ່ມທີ່ບໍ່ໄດ້ມອບເຂົ້າງົບປະມານແຫ່ງລັດໄດ້ຈຳນວນ 98.11 ຕື້ກີບ. ໃນນັ້ນໄດ້ມີການຈ່າຍອອກນອກແຜນ 12.48 ຕື້ກີບ ແລະ ຍອດເຫຼືອທ້າຍແມ່ນ 85.63 ຕື້ກີບ ແລະ ສາມາດສະຫຼຸບສັງລວມລາຍງານຜົນຂອງການກວດສອບສົ່ງໃຫ້ກັບອົງການກວດສອບແຫ່ງລັດ ເພື່ອສັງລວມລາຍງານຕໍ່ກອງປະຊຸມສະພາແຫ່ງຊາດ, ເຂົ້າຮ່ວມລາຍງານຕໍ່ກອງປະຊຸມສະພາປະຊາຊົນແຂວງ ສີ່ແຂວງ ດ້ວຍຜົນສຳເລັດອັນຈົບງາມ, ພ້ອມທັງໄດ້ມີການລົງມະຕິຮັບຮອງເອົາຜົນຂອງການກວດສອບ ແລະ ມາດຕະການແນະນຳການແກ້ໄຂຜົນຂອງການກວດສອບດ້ວຍຄະແນນສຽງຢູ່ໃນລະດັບ 100% ຈຳນວນສອງແຂວງ, 80.77% ໃນຈຳນວນໜຶ່ງແຂວງ ແລະ 96.66% ໃນຈຳນວນໜຶ່ງແຂວງ, ສະເລ່ຍແລ້ວຢູ່ໃນລະດັບ 94.35%. ທ່ານຜູ້ຊົມ, ຂ່າວດີກ່ຽວກັບວຽກງານໄອທີ ໂດຍສະເພາະກໍຄືປັດຈຸບັນນີ້ປະຕິເສດບໍ່ໄດ້ ຄວາມທັນສະໄໝ ຫຼືວ່າຄວາມລ້ຳສະໄໝຂອງການນຳໃຊ້ໂທລະສັບມືຖື. ເມື່ອກ່ອນນີ້ວ່າໂທລະສັບມືຖືທີ່ມີການພັດທະນາຂຶ້ນມາເລື້ອຍໆ ແຕ່ລະຍີ່ຫໍ້ ແຕ່ລະລະບົບ, ແຕ່ວ່າປັດຈຸບັນນີ້ລ້ຳສະໄໝກວ່າທີ່ຫຼາຍຄົນຄາດບໍ່ເຖິງ ນັ້ນກໍຄືລະບົບເອໄອ. ໂອ້ ກຳລັງເປັນທີ່ຈັບຕາໃນປັດຈຸບັນນີ້. ເຈົ້າ ເຊິ່ງ ສປປ ລາວ ຂອງພວກເຮົາເພິ່ນກໍມີຈຳໜ່າຍແລ້ວ ກັບໂທລະສັບ Samsung Galaxy S24 Series ເນາະ ເພິ່ນພ້ອມທີ່ຈະຂາຍ ຫຼືວ່າຈຳໜ່າຍ ໄດ້ຮັບເຄື່ອງພ້ອມເລີຍ ບໍ່ຕ້ອງຖ້າ ຫຼືວ່າຈອງໄວ້ກ່ອນ. ເປີດແລ້ວເນາະ ເປັນຂ່າວດີສຳລັບຜູ້ທີ່ຕ້ອງການຄວາມທັນສະໄໝໃນການນຳໃຊ້ຊີວິດປະຈຳວັນທີ່ງ່າຍຂຶ້ນ. ເມື່ອກ່ອນນີ້ຄັນວ່າເຮັດຫຍັງຂາດໂທລະສັບບໍ່ໄດ້, ແຕ່ດຽວນີ້ນີ້ໃຫ້ໂທລະສັບເຮັດວຽກແທນເຮົາກໍຍັງໄດ້ ດ້ວຍລະບົບເອໄອເລີຍ. ພາຍຫຼັງທີ່ເພິ່ນໄດ້ມີການເປີດຕົວຢ່າງເປັນທາງການໃນວັນທີ 18 ມັງກອນ 2024 ທີ່ຜ່ານມາ, ທ່ານຜູ້ຊົມ, Samsung ເພິ່ນກໍໄດ້ເຜີຍໃຫ້ຮູ້ວ່າກະແສຕອບຮັບຈາກທົ່ວໂລກ, ທົ່ວໂລກເລີຍ ພັນງາ ບໍ່ສະເພາະແຕ່ປະເທດລາວ, ທົ່ວໂລກນີ້ແມ່ນມີຍອດຈຳນວນການສັ່ງຈອງລ່ວງໜ້າຢ່າງຫຼວງຫຼາຍເລີຍ. ໂອ້ ຖືວ່າເປັນການສັ່ງຈອງ ເພາະວ່າເປັນຍອດການຈຳໜ່າຍແບບຖ້ວມທົ້ນເລີຍ. ກ່ອນທີ່ຈະບໍ່ທັນໄດ້ສຳຜັດເຄື່ອງ ພໍແຕ່ເປີດໄປຊື່ໆວ່າໂທລະສັບເຮັດຫຍັງໄດ້ແດ່ ກໍຮູ້ສຶກວ່າຫຼາຍຄົນໃຫ້ຄວາມສົນໃຈ ແລະ ປັດຈຸບັນນີ້ທັງໄດ້ຈັບ ໄດ້ບາຍ ໄດ້ທົດລອງໃຊ້ຕົວຈິງ ຫຼາຍຄົນກໍປະຕິເສດບໍ່ໄດ້ເນາະ. ເຮົາມາເບິ່ງວ່າມີຈັກລາຄາ ມີຈັກລຸ້ນຈັກແບບນຳກັນທ່ານຜູ້ຊົມ. ເຊິ່ງການເປີດຕົວ Samsung Galaxy S24 Series ນີ້ແມ່ນສະແດງເຖິງການເລີ່ມຕົ້ນໄປສູ່ຍຸກສະໄໝໃໝ່ຂອງໂທລະສັບສະມາດໂຟນເມື່ອກ່ອນ. ດຽວນີ້ຈະເປັນສະມາດໂຟນ AI ເພີ່ມເຂົ້າໄປອີກເນາະ. ເອີ້ນວ່າໄດ້ຕອບໂຈດໄດ້ສຳລັບຄົນດຳລົງຊີວິດໃນເມືອງໃຫຍ່ທີ່ຕ້ອງການຄວາມສະດວກສະບາຍ. ສິ່ງທີ່ມັນຕອບໂຈດກວ່ານັ້ນ ເຫັນບອກວ່າສຳລັບ Samsung Galaxy S24 ໂຕນີ້ນີ້ ມັນສາມາດຊ່ວຍແປພາສາໄດ້. ອັນນີ້ແຫຼະທີ່ຫຼາຍຄົນ ແປໄດ້ກັບທີ່ ຮ້ອງວ່າແປສົດໄດ້ ເປັນນາຍແປພາສາສ່ວນຕົວ. ເປັນທີ່ຈັບຕາຍ້ອນໂຕນີ້. ເຈົ້າ ແລະ ພ້ອມກັນນັ້ນເນາະ ທາງປະທານ ແລະ ຫົວໜ້າຝ່າຍທຸລະກິດຂອງໂທລະສັບ Mobile Experience ຂອງ Samsung Electronics ເພິ່ນກໍໄດ້ກ່າວວ່າ ສຳລັບ Samsung Galaxy S24 Series ນີ້ແມ່ນຖືກອອກແບບໃຫ້ເປັນສ່ວນໜຶ່ງຂອງການນຳໃຊ້ຊີວິດປະຈຳວັນຂອງຄົນເຮົາແລ້ວປັດຈຸບັນນີ້. Galaxy AI ແມ່ນຈະປ່ຽນວິທີໃຫ້ຄົນສາມາດສື່ສານກັບໂລກໄດ້ຢ່າງຖາວອນ. ເພິ່ນກໍເຊື່ອວ່າ Galaxy AI ນີ້ຈະສ້າງຄວາມເຂັ້ມແຂງໃນຊີວິດປະຈຳວັນ ແລະ ກໍສ້າງໂອກາດໃຫ້ຜູ້ໃຊ້ງານນີ້ແບບບໍ່ສິ້ນສຸດເນາະ. ສຸດທ້າຍນີ້ເພິ່ນກໍຢາກຂອບໃຈມາຍັງລູກຄ້າ ໂດຍສະເພາະກໍຄືລູກຄ້າຢູ່ ສປປ ລາວ ທີ່ໃຫ້ຄວາມສົນໃຈທັງສັ່ງຈອງໄວ້ ແຕ່ວ່າປັດຈຸບັນນີ້ບໍ່ຕ້ອງສັ່ງຈອງ ເພິ່ນມີຈຳໜ່າຍຕາມສູນ Samsung ແລ້ວຕອນນີ້. ສຳລັບລາຄາ ມາເບິ່ງວ່າແຕ່ລະລຸ້ນມີແບບໃດແດ່ເນາະທ່ານຜູ້ຊົມ. ບາງເທື່ອວ່າຫຼາຍຄົນອາດຈະຊ່ວຍໃນການປະກອບການຕັດສິນໃຈ. ລູກຄ້າທ່ານໃດທີ່ສົນໃຈຢາກເປັນເຈົ້າຂອງ Samsung Galaxy S24 ຈະມີ Ultra ຄວາມຈຳຢູ່ທີ່ 12 Plus 512 ຈີກາໄບ ນີ້ແມ່ນລາຄາ 34 ລ້ານກວ່າກີບເນາະ ແລ້ວກະຈະພ້ອມເຄສໃຫ້ໂທລະສັບພ້ອມ. ແລະ ຮອງລົງມາກໍຈະມີຄວາມຈຳ 12 Plus 265 ຈີກາໄບເນາະ ແມ່ນລາຄາ 30 ລ້ານກວ່າກີບ ປະກອບດ້ວຍສີ່ສີ ກໍຈະມີສີໄທທານຽມ ສີດຳ ໄທທານຽມສີເທົາ ແລ້ວກະມີໄທທານຽມສີໄວໂອເລັດ ແລ້ວກະໄທທານຽມສີເຫຼືອງ. ຕໍ່ລົງມາຈະເປັນ Samsung Galaxy S24 ໂຕນີ້ 12 Plus 256 ຈີກາໄບ ໃນລາຄາ 23 ລ້ານກວ່າກີບ ພ້ອມເຄສປ້ອງກັນການແຕກເນາະ ເຊິ່ງກໍປະກອບມີສອງສີ ສີດຳ ແລະກະສີໄວໂອເລັດ. ແລະ ຕໍ່ລົງມາອີກ Samsung Galaxy S24 ໂຕນີ້ແມ່ນເປັນ 8 Plus 265 ຈີກາໄບ ໃນລາຄາ 19 ລ້ານກວ່າກີບ ພ້ອມເຄສ ປະກອບດ້ວຍສີດຳ ແລະກະສີເຫຼືອງ. ກໍຄືມີຫຼາຍລາຄາໃຫ້ເລືອກເນາະ ເພາະວ່າໜຶ່ງໃນຫັ້ນມັນກໍແມ່ນ ຄືເວົ້າແຫຼະວ່າ ເປົ້າໝາຍຫຼັກກໍແມ່ນຫຼາຍຄົນສົນໃຈໂຕທີ່ນຳໃຊ້ AI ນີ້ແຫຼະ ເຈົ້າ ເນາະ. ແລ້ວກໍເປັນຄວາມລ້ຳໜ້າເນາະ ເຈົ້າ ຂອງທາງເບື້ອງຂອງທາງດ້ານເຕັກໂນໂລຊີ. ມາເບິ່ງທີ່ຂ່າວນີ້ທ່ານຜູ້ຊົມ ຕໍ່ທີ່ຂ່າວນີ້ຖືວ່າເປັນຂ່າວປາກົດການຫຍໍ້ທໍ້ທີ່ຍັງຄົງເຫັນເກີດຂຶ້ນຢູ່ໃນສັງຄົມປັດຈຸບັນນີ້ ກັບເຫດການຕຳແລ້ວໜີເນາະ. ເກີດເຫດລົດຕຳແລ້ວໜີ ມີຜູ້ເສຍຊີວິດໜຶ່ງຄົນຢູ່ທີ່ເຂດບ້ານພ້າວຂອງເມືອງປາກງື່ມ ນະຄອນຫຼວງວຽງຈັນ. ໃນມື້ວັນທີ 9 ກຸມພາ 2024 ນີ້ ເວລາປະມານ 19 ໂມງ ໄດ້ເກີດມີອຸບັດຕິເຫດເກີດຂຶ້ນເປັນລົດໃຫຍ່ຕຳກັບລົດຈັກ ຢູ່ທີ່ເສັ້ນທາງເລກທີ 13 ໃຕ້ ບ້ານພ້າວ ຂອງເມືອງປາກງື່ມ ນະຄອນຫຼວງວຽງຈັນ ເຮັດໃຫ້ຜູ້ທີ່ຂັບຂີ່ລົດຈັກເປັນເພດຊາຍເສຍຊີວິດຄາທີ່. ສ່ວນລົດໃຫຍ່ຄູ່ກໍລະນີແມ່ນໄດ້ເອົາໂຕຫຼົບໜີ. ຖ້າຫາກວ່າທ່ານໃດພົບເຫັນໃນຂະນະທີ່ເກີດເຫດ ຫຼືວ່າມີຂໍ້ມູນກ່ຽວກັບຄູ່ກໍລະນີດັ່ງກ່າວນີ້ ທ່ານກໍສາມາດຕິດຕໍ່ໄປຫາທາງ ປກສ ຂອງເມືອງປາກງື່ມ ນະຄອນຫຼວງວຽງຈັນ ເພື່ອນຳຕົວຄູ່ກໍລະນີໃຫ້ມາຮັບຜິດຊອບຕໍ່ກັບເຫດການດັ່ງກ່າວນີ້ທີ່ເກີດຂຶ້ນ. ເມື່ອເວົ້າເຖິງວ່າເຫດການປາກົດການຫຍໍ້ທໍ້ທີ່ເກີດຂຶ້ນນີ້ ການຕຳແລ້ວໜີ ບາງຄັ້ງກໍມີກໍລະນີຮຸນແຮງແບບນີ້ ກໍຖືເຖິງຂັ້ນວ່າເສຍຊີວິດ ເຈົ້າ ແຕ່ວ່າບາງຄັ້ງກໍອາດຈະບໍ່ເຖິງຂັ້ນທີ່ເສຍຊີວິດ ແຕ່ກໍໄດ້ຮັບບາດເຈັບ. ແຕ່ເຖິງຢ່າງໃດກໍດີ ເຮົາຕ້ອງມາຊ່ວຍກັນແທ້ໆທ່ານຜູ້ຊົມ. ປັດຈຸບັນນີ້ພະລັງໂຊຊຽວຊ່ວຍໄດ້ຫຼາຍເນາະ. ເອົາ ຖ້າວ່າເຮົາເຫັນຕໍ່ກັບເຫດການດັ່ງກ່າວນີ້ ຫຼືວ່າມີຄູ່ ຮູ້ຈັກວ່າແມ່ນຜູ້ໃດທີ່ເປັນຄູ່ກໍລະນີດັ່ງກ່າວນີ້ ກໍຂໍໃຫ້ຕິດຕໍ່ໄປຫາທາງເຈົ້າໜ້າທີ່. ພ້ອມດຽວກັນນີ້ກໍຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ເສຍຊີວິດ. ຜູ້ເສຍຊີວິດນີ້ແມ່ນເປັນເພດຊາຍ ແຕ່ບໍ່ຮູ້ຊື່ເນາະ ເສຍຊີວິດຄາທີ່. ເອົາ ກໍຝາກເປັນກະບອກສຽງຊ່ວຍກັນເນາະ. ທີ່ສຳຄັນຄືຜູ້ທີ່ຕຳ ເຖິງຈະຕຳເກີດຄວາມບາດເຈັບໜ້ອຍຫຼາຍກໍຢ່າເນາະ ກໍໃຫ້ສະແດງຄວາມມີນ້ຳໃຈ ສະແດງຄວາມຮັບຜິດຊອບ. ແມ່ນລະ ຄັນໃຜຜິດໃຜຖືກເວົ້າໄປຕາມກົດໝາຍ. ເຈົ້າ ຈະຜິດໜ້ອຍຜິດຫຼາຍນີ້ກໍຕ້ອງໄດ້ເວົ້າກັນຕາມກົດໝາຍ ຄືດັ່ງອະນຸລັກເວົ້າ. ແຕ່ສຳຄັນແລ້ວແມ່ນເຮົາຕ້ອງສະແດງຄວາມມີນ້ຳໃຈ ແລະ ຄວາມຮັບຜິດຊອບ ເພາະວ່າທຸກການກະທຳຂອງເຮົາໃນການຊົມໃຊ້ຖະໜົນ ໃຊ້ລົດໃຊ້ຖະໜົນຮ່ວມກັນ ເຮົາຕ້ອງມີຄວາມຮັບຜິດຊອບຮ່ວມກັນ. ເຈົ້າ ຈາກຂ່າວອຸບັດຕິເຫດມາເບິ່ງຂ່າວນີ້ທ່ານຜູ້ຊົມ. ບົດລາຍງານຈາກທາງກົມຈັດຕັ້ງ ແລະ ພະນັກງານ ກົມການເງິນເນາະ ໃນກອງປະຊຸມຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາ ປະຈຳປີ 2023 ໃນວັນທີ 7 ມັງກອນ 2024 ກ່ຽວກັບການປະຕິບັດນະໂຍບາຍຕໍ່ຄູອາສາສະໝັກ, ພະນັກງານບຳນານ, ທະຫານຊາຍແດນ ທີ່ສອນຊ່ວຍ ແມ່ນໄດ້ມີຄວາມຄືບໜ້າ ແລະ ມີຜົນສຳເລັດເປັນກ້າວໆມາ ແລະ ພ້ອມກັນນີ້ຍັງໄດ້ມີການຄົ້ນຄວ້າສ້າງນິຕິກຳກ່ຽວກັບການປະຕິບັດນະໂຍບາຍຕໍ່ຄູອາສາສະໝັກ, ພະນັກງານບຳນານ ແລະ ທະຫານຊາຍແດນທີ່ສອນຊ່ວຍ, ໂດຍສະເພາະແມ່ນສ້າງ ຫຼືວ່າຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງການປະຕິບັດນະໂຍບາຍຕໍ່ຄູອາສາສະໝັກ ສຳລັບຊັ້ນການສຶກສາກ່ອນໄວຮຽນ ແລະ ສາມັນສຶກສາຂອງຂະແໜງການສຶກສາ ແລະ ກິລາ, ສ້າງ ຫຼືວ່າຮ່າງຂໍ້ຕົກລົງວ່າດ້ວຍການປະຕິບັດນະໂຍບາຍຕໍ່ພະນັກງານບຳນານ ແລະ ທະຫານຊາຍແດນທີ່ສອນຊ່ວຍໃນໂຮງຮຽນທີ່ຂາດຄູສອນ ສຳລັບຊັ້ນການສຶກສາກ່ອນໄວຮຽນ ແລະ ສາມັນສຶກສາ, ສຳເລັດການເກັບກຳ ແລະ ສັງລວມຂໍ້ມູນສະຖິຕິຄູອາສາສະໝັກ, ພະນັກງານບຳນານ ແລະ ທະຫານຊາຍແດນ ເພື່ອຊ່ວຍສອນໂຮງຮຽນທີ່ຂາດຄູສອນ. ໃນນີ້ຄູອາສາສະໝັກທັງໝົດແມ່ນມີ 4,586 ຄົນ, ພະນັກງານບຳນານມີຈຳນວນ 13 ຄົນ, ຢູ່ນະຄອນຫຼວງວຽງຈັນນີ້ຈຳນວນ 12 ຄົນ ແລະ ໄຊຍະບູລີ ໜຶ່ງຄົນ. ທະຫານຊາຍແດນມີຈຳນວນເກົ້າຄົນ, ຢູ່ແຂວງຄຳມ່ວນຫ້າຄົນ ແລະ ແຂວງສະຫວັນນະເຂດສີ່ຄົນ. ປັດຈຸບັນແມ່ນໄດ້ສົ່ງຮ່າງຂໍ້ຕົກລົງວ່າດ້ວຍການປະຕິບັດນະໂຍບາຍ ແລະ ຂໍ້ມູນສະຖິຕິຄູອາສາສະໝັກ, ພະນັກງານບຳນານ ແລະ ທະຫານຊາຍແດນທີ່ສອນຊ່ວຍ ໃຫ້ກະຊວງການເງິນ ເພື່ອປັບປຸງດ້ານເນື້ອໃນໃຫ້ຄົບຖ້ວນ, ສົມບູນ ແລະ ພິຈາລະນາອະນຸມັດ. ປະສານສົມທົບກັບທະນາຄານພັດທະນາລາວ ແລະ ພາກສ່ວນທີ່ກ່ຽວຂ້ອງໃນການສະໜັບສະໜູນ ແລະ ມອບເງິນງົບປະມານໃນການປະຕິບັດນະໂຍບາຍຕໍ່ຄູອາສາສະໝັກ ແລະ ກໍການປັບປຸງພື້ນຖານໂຄງລ່າງຈຳນວນ 24 ຕື້ກີບຕໍ່ປີ ໃນໄລຍະ 5 ປີ, ໃນບັນດາແຂວງເປົ້າໝາຍກໍຄືຫົກແຂວງ, ໃນນັ້ນປະກອບມີຜົ້ງສາລີ, ຫົວພັນ, ໄຊສົມບູນ, ບໍລິຄຳໄຊ, ຈຳປາສັກ ແລະ ເຊກອງ. ນອກຈາກຫົກແຂວງດັ່ງກ່າວແລ້ວ ແມ່ນນຳໃຊ້ງົບປະມານຂອງລັດຖະບານ. ມາເບິ່ງທີ່ຂ່າວນີ້, ຂ່າວນີ້ກໍຖືວ່າເປັນຢູ່ໃນສອງວາລະແຫ່ງຊາດ, ນັ້ນກໍຄືການແກ້ໄຂບັນຫາຢາເສບຕິດ ແລ້ວກະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ຂ່າວທີ່ຢາກວ່ານີ້ກໍແມ່ນເປັນຂ່າວກ່ຽວກັບບັນຫາຢາເສບຕິດ, ທ່ານຜູ້ຊົມ. ເມື່ອເວົ້າເຖິງວ່າບັນຫາຢາເສບຕິດນີ້ຍັງຄົງແຜ່ລະບາດໄປເປັນວົງກວ້າງ, ບໍ່ສະເພາະຕັ້ງແຕ່ປະເທດລາວ, ໃນທົ່ວໂລກກໍເຊັ່ນດຽວກັນ. ເຈົ້າ. ອັນນີ້ເປັນຂ່າວຈາກທາງ ປກສ ແຂວງຫົວພັນ ໄດ້ມີການລົງໄປທຳລາຍໄຮ່ຢາຝິ່ນ ທີ່ປະຊາຊົນໄດ້ມີການລັກລອບປູກ ເນື້ອທີ່ມີເຖິງ 5 ເຮັກຕາ. ໂດຍໃນມື້ວັນທີ 7 ກຸມພາທີ່ຜ່ານມານີ້, ທາງຫ້ອງການກວດກາ ແລະ ຄວບຄຸມຢາເສບຕິດ ປກສ ຂອງທາງແຂວງຫົວພັນ ໄດ້ລົງໄປທຳລາຍໄຮ່ຢາຝິ່ນຂອງພໍ່ແມ່ປະຊາຊົນຢູ່ທີ່ບ້ານລ່ອງແກ້ວ ຂອງເມືອງແອດ ແຂວງຫົວພັນ ທີ່ໄດ້ມີການລັກລອບການປູກຝິ່ນຢູ່ເຂດນ້ຳອີ້ ຂອງເມືອງຊຳເໜືອ ແຂວງຫົວພັນ, ເນື້ອທີ່ມີທັງໝົດແມ່ນ 5 ເຮັກຕາ. ການທຳລາຍໃນຄັ້ງນີ້ແມ່ນໂດຍການໃຊ້ວິທີການຖາງ, ໃຊ້ໄມ້ຟາດ ແລ້ວກໍຫຼົກຕົ້ນອ່ອນນັ້ນຖິ້ມ ເພື່ອບໍ່ໃຫ້ສາມາດປົ່ງຄືນອີກໄດ້. ພາຍຫຼັງທີ່ມີການທຳລາຍແລ້ວ, ທາງເຈົ້າໜ້າທີ່ເອງກໍໄດ້ນຳເອົາໂຕຂອງເຈົ້າຂອງໄຮ່ ຜູ້ທີ່ມີການລັກລອບການປູກຝິ່ນນັ້ນ ມາສຶກສາອົບຮົມ, ກ່າວເຕືອນ ແລະ ກໍໃຫ້ຄວາມຮູ້ກ່ຽວກັບຜົນຮ້າຍໄພອັນຕະລາຍຂອງຢາເສບຕິດໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ. ເມື່ອເວົ້າເຖິງວ່າຢາຝິ່ນ ຫຼືວ່າການປູກຝິ່ນ, ການລັກລອບການປູກຝິ່ນ, ປູກກັນຊານີ້ແມ່ນປັດຈຸບັນນີ້ກໍຍັງເຫັນຢູ່. ເຈົ້າ. ອັນຜູ້ໃດທີ່ມີຂໍ້ມູນໂຕນີ້ ຄວນຈະແຈ້ງໃຫ້ແກ່ທາງເຈົ້າໜ້າທີ່ໄດ້ຮັບຊາບ, ເປັນຫູເປັນຕາຊ່ວຍກັນ ເພື່ອເປັນການປ້ອງກັນ. ເມື່ອເວົ້າເຖິງວ່າບັນຫາຢາເສບຕິດ ມັນເປັນໄພຄຸກຄາມຕໍ່ຊີວິດຕໍ່ສັງຄົມແທ້ໆ. ເຈົ້າ. ທ່ານຜູ້ຊົມ, ມີຂ່າວມາປະຊາສຳພັນຈາກທາງປາກເຊເນາະ, ປາກເຊ ຫຼືວ່າແຂວງຈຳປາສັກ. ເຈົ້າ. ກຽມພົບກັບງານສັບປະດາທ່ອງທ່ຽວຈຳປາສັກ 2024 ເຊິ່ງເພິ່ນຈະຈັດຂຶ້ນໃນລະຫວ່າງວັນທີ 19 ຫາ 25 ກຸມພາ 2024 ນີ້. ເຊິ່ງພາຍໃນງານມີກິດຈະກຳຫຍັງແດ່? ມີຫຼາຍກິດຈະກຳທ່ານຜູ້ຊົມ. ລະຫວ່າງວັນທີ 19 ຫາ 25 ກຸມພາ 2024 ນີ້ ແມ່ນຈະມີງານຕະຫຼາດນັດກາງຄືນ ຫຼືວ່າປາກເຊ Unseen Night Market ທີ່ເດີ່ນສະໜາມແດງ ນະຄອນປາກເຊ. ວັນທີ 21 ຫາ 23 ກຸມພາ 2024 ແມ່ນຈະເປັນງານບຸນກາເຟ ຊາ ຜົນຜະລິດກະສິກຳພູພຽງບໍລະເວນ ຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ. ວັນທີ 22 ຫາ 24 ກຸມພາ 2024 ແມ່ນງານບຸນວັດພູຈຳປາສັກ ຢູ່ທີ່ບ້ານໜອງສາ ເມືອງຈຳປາສັກ ແຂວງຈຳປາສັກ. ວັນທີ 23 ກຸມພາ ແມ່ນຈະມີງານແຂ່ງຂັນຕີມວຍ ປ ປາກເຊໄຟແຊມປຽນຊິບເນາະ ຢູ່ທີ່ສະໜາມກິລາຈຳປາສັກ. ວັນທີ 24 25 ກຸມພາ 2024 ແມ່ນຈະມີງານຄອນເສີດປາກເຊມິວສິກເຟສຕິວອລ ທີ່ສະໜາມກິລາຈຳປາສັກ ແລະ ໃນວັນທີ 25 ກຸມພາ 2024 ແມ່ນຈະມີງານແຂ່ງຂັນແລ່ນ ຫຼືວ່າປາກເຊຊູເປີຊາເລັນຈ໌ຣັນນິງ ຢູ່ທີ່ສະໜາມກິລາຈຳປາສັກ. ສະນັ້ນຈຶ່ງຢາກເຊີນຊວນພໍ່ແມ່ປະຊາຊົນໃນຂອບເຂດທົ່ວປະເທດ ໄປທ່ຽວທາງແຂວງຈຳປາສັກ ກໍຄືງານສັບປະດາທ່ອງທ່ຽວແຂວງຈຳປາສັກ 2024 ເພິ່ນວ່າປີນີ້ຈັດຢ່າງຍິ່ງໃຫຍ່ອະລັງການ ຕື່ນຕາຕື່ນໃຈ. ເຈົ້າ, ເນື່ອງໃນໂອກາດຂອງການເປີດປີທ່ອງທ່ຽວລາວເດ້ 2024 ນີ້. ເອົາ, ສະນັ້ນນັບຕັ້ງແຕ່ວັນທີ 19 ໄປຈົນເຖິງວັນທີ 25 ກຸມພານີ້ ທີ່ປາກເຊ ແຂວງຈຳປາສັກ ມີທັງເມືອງປາກຊ່ອງນຳອີກ ມີຫຼາຍກິດຈະກຳ ແຕ່ຢາກໃຫ້ທ່ານຜູ້ຊົມນັ້ນໄດ້ໄປຮ່ວມຊົມ ແລ້ວກໍໄປສຳຜັດເຖິງວິຖີຊີວິດ ການດຳລົງຊີວິດຂອງທາງຊາວພາກໃຕ້ເປັນແນວໃດ. ເຈົ້າ. ຕິດພັນກັບການທ່ອງທ່ຽວ. ທ່ານຜູ້ຊົມ ມາເບິ່ງທີ່ຂ່າວທາງອົງການໄອຍະການປະຊາຊົນສູງສຸດ ໄດ້ມີການຈັດປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 68 ປີ. ໃຫ້ກຽດປາຖະກະຖາໂດຍແມ່ນທ່ານ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ໂດຍທ່ານໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ, ການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວ, ທັງໄດ້ຍົກໃຫ້ເຫັນເຖິງຂະບວນວິວັດປະຫວັດສາດຂອງອົງການຈັດຕັ້ງກຳມະບານລາວ ທີ່ນັບມື້ນັບມີການຂະຫຍາຍຕົວຢ່າງແຂງແຮງ, ຜົນສຳເລັດອັນທີ່ພົ້ນເດັ່ນໃນຫຼາຍດ້ານ, ທິດທາງໃນການພັດທະນາວຽກງານກຳມະບານລາວຢ່າງຕັ້ງໜ້າ ແລະ ຕິດພັນກັບການປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ. ພ້ອມກັນນີ້ກໍເພື່ອເປັນການສຶກສາອົບຮົມການເມືອງແນວຄິດໃນຖັນແຖວກຳມະກອນ, ກຳມະບານ ກໍຄືຊາວຜູ້ອອກແຮງງານ, ກໍຄືທັງສະມາຊິກກຳມະບານ ພາຍໃນອົງການໄອຍະການປະຊາຊົນສູງສຸດ ໃຫ້ຮັບຮູ້ ແລະ ເຂົ້າໃຈເຖິງມູນເຊື້ອຂອງການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວ, ຄວາມໝາຍ ແລະ ຄວາມສຳຄັນ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະຫະພັນກຳມະບານລາວໃນໄລຍະໃໝ່, ພ້ອມທັງເປັນການເສີມຂະຫຍາຍທາດແທ້ມູນເຊື້ອປະຕິວັດ ຄຸນລັກສະນະອັນດີເລີດຂອງຊົນຊັ້ນກຳມະກອນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ແນໃສ່ໃນການປຸກລະດົມ ແລະ ເປັນການສ້າງຈິດສຳນຶກໃຫ້ແກ່ສະມາຊິກກຳມະບານໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ, ໃນການຝຶກຝົນຫຼໍ່ຫຼອມຕົນເອງໃຫ້ມີທັດສະນະທີ່ຫຼັກໝັ້ນ, ການເມືອງໜັກແໜ້ນ, ຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານສືບທອດທີ່ມີຄຸນສົມບັດສິນທຳປະຕິວັດ. ໂອກາດດັ່ງກ່າວນີ້ ທ່ານກໍໄດ້ມີການເຜີຍແຜ່ເອກະສານສຳຄັນອື່ນໆອີກໃນຂົງເຂດວຽກງານກຳມະບານ. ທ່ານຜູ້ຊົມ, ຂ່າວຕໍ່ໄປນີ້ຢາກນຳສະເໜີໃຫ້ບັນດາທ່ານໄດ້ຮັບຮູ້ເຖິງຜົນຮ້າຍຂອງຢາສູບໄຟຟ້າ. ທີ່ຜ່ານມາໂທລະພາບແຫ່ງຊາດຂອງພວກເຮົາກໍເຄີຍນຳສະເໜີ, ແຕ່ກໍຢາກນຳສະເໜີຕື່ມອີກ ເພື່ອໃຫ້ເປັນອຸທາຫອນແກ່ຜູ້ປົກຄອງ ຫຼືວ່າຜູ້ທີ່ສູບຢາສູບໄຟຟ້າເຊັ່ນດຽວກັນ, ເພາະວ່າຈະສົ່ງຜົນກະທົບຮ້າຍແຮງຕໍ່ສຸຂະພາບ ແລະ ຢາສູບໄຟຟ້ານີ້ກໍຍັງເປັນສິ່ງທີ່ຜິດກົດໝາຍ. ຢາສູບໄຟຟ້າເປັນຢາສູບຊະນິດໜຶ່ງທີ່ໃຊ້ກົນໄກໄຟຟ້າເຮັດໃຫ້ເກີດຄວາມຮ້ອນ ແລະ ອາຍນ້ຳ, ເຊິ່ງຈະເຮັດໃຫ້ບໍ່ມີຄວັນຈາກຂະບວນການເຜົາໄໝ້ຄືກັນກັບຢາສູບທົ່ວໄປ ແລະ ປະກອບມີສານເຄມີຫຼາຍຊະນິດ ເປັນຕົ້ນກໍແມ່ນສານນິໂຄຕິນ ແລ້ວກໍມີໂພໄພລິນ ໄກຄລໍເນາະ ແລ້ວກໍຍັງມີສານກີເຊີລິນ, ສານແຕ່ງກິ່ນ ແລະ ກໍລົດຊາດທີ່ເປັນອັນຕະລາຍຮ້າຍແຮງຕໍ່ສຸຂະພາບຂອງຜູ້ສູບ ແລະ ຄົນໃກ້ຊິດທີ່ໄດ້ສູບດົມຄວັນເຂົ້າໄປໃນຮ່າງກາຍ. ທາງຜູ້ຊ່ຽວຊານດ້ານສາທາລະນະສຸກເພິ່ນກໍຍັງໄດ້ໃຫ້ຮູ້ວ່າສານນິໂຄຕິນທີ່ຢູ່ໃນຢາສູບໄຟຟ້ານີ້ແມ່ນມີຜົນຕໍ່ສຸຂະພາບ ເປັນຕົ້ນກໍແມ່ນທຳລາຍລະບົບປະສາດສ່ວນກາງ ແລະ ກໍເຮັດໃຫ້ວິນຫົວ, ເຈັບຫົວ, ລະບົບການນອນກໍຜິດປົກກະຕິ, ສົ່ງຜົນຕໍ່ການໄຫຼວຽນຂອງເລືອດ, ສົ່ງຜົນຕໍ່ລະບົບການຍ່ອຍອາຫານ, ເຮັດໃຫ້ເກີດບາດແຜໃນກະເພາະອາຫານ, ຖອກທ້ອງ, ປວດຮາກ, ເກີດເປັນກົດໄຫຼຍ້ອນ, ອາຫານບໍ່ຍ່ອຍ, ສົ່ງຜົນຕໍ່ລະບົບກ້າມຊີ້ນ, ການເສື່ອມຂອງສະພາບກະດູກສັນຫຼັງ, ເຈັບຕາມຂໍ້ ແລະ ກໍການສັ່ນຂອງຮ່າງກາຍ, ສົ່ງຜົນຕໍ່ລະບົບຫົວໃຈ ແລະ ກໍເສັ້ນເລືອດ, ພາວະເສັ້ນເລືອດແຂງ ແລະ ກໍເພີ່ມໂອກາດການເກາະຕົວເປັນກ້ອນໃນກະແສເລືອດ. ອັດຕາການເຕັ້ນຂອງຫົວໃຈກໍມີການຜັນແປ, ຄວາມດັນກໍເພີ່ມຂຶ້ນ, ຫົວໃຈເຕັ້ນໄວ, ຜິດຈັງຫວະ, ສົ່ງຜົນກະທົບຕໍ່ລະບົບຫາຍໃຈ, ຫາຍໃຈຖີ່ ແລະ ກໍຍັງມີຄວາມສ່ຽງຕໍ່ການເປັນພະຍາດປອດອັດຕັນຊຳເຮື້ອ, ຫຼອດລົມຫົດ ແລະ ກໍການສ່ຽງໃນການເປັນມະເຮັງໃນທີ່ສຸດ. ຖືວ່າຢາສູບໄຟຟ້ານີ້ແມ່ນມີຄວາມຮ້າຍແຮງຫຼາຍທ່ານຜູ້ຊົມ, ຮ້າຍແຮງສູງກວ່າຢາສູບທົ່ວໄປເຖິງ 2.25 ເທົ່າ. ປັດຈຸບັນນີ້ ສປປ ລາວ ໄດ້ມີກົດໝາຍຄວບຄຸມຢາສູບ ລວມທັງຢາສູບໄຟຟ້າສະບັບປີ 2021 ອອກມາແລ້ວ ແລະ ຢາສູບໄຟຟ້າຖືເປັນສິນຄ້າທີ່ຜິດກົດໝາຍ, ມີຄວາມຜິດທັງຜູ້ນຳເຂົ້າ, ຜູ້ຂາຍ ແລະ ກໍຜູ້ຊົມໃຊ້. ຈາກການລາຍງານຂອງຂະແໜງສາທາລະນະສຸກຍັງບອກອີກວ່າ ຜົນຈາກການສຶກສາຈາກຫຼາຍສະຖາບັນອອກມາວ່າ ຢາສູບໄຟຟ້ານອກຈາກມີຄວາມອັນຕະລາຍຮ້າຍແຮງຕໍ່ຜູ້ສູບແລ້ວ, ຄວັນຢາສູບໄຟຟ້າກໍຍັງມີຄວາມອັນຕະລາຍຮ້າຍແຮງເຊັ່ນດຽວກັນຕໍ່ກັບຜູ້ທີ່ຢູ່ອ້ອມຂ້າງ, ເຖິງຈະເປັນກິ່ນຫວານ, ຫອມ, ແຕ່ວ່າຄວາມອັນຕະລາຍນີ້ຮ້າຍແຮງຫຼາຍ ແລະ ອານຸພາບສານເຄມີຫຼາຍຊະນິດກໍຈະເກີດເປັນຝຸ່ນລະອອງ ຫຼືວ່າ PM2.5 ຄວາມເຂັ້ມຂຸ້ນສູງເຖິງ 1000 ໄມໂຄຣກຣາມ. ສະນັ້ນ ຜູ້ທີ່ວ່າຮູ້ແລ້ວວ່າຜົນຮ້າຍຂອງຢາສູບໄຟຟ້າ ກໍຄວນຫຼີກຫ່າງເນາະ, ຫຼີກຫ່າງ ຫຼືວ່າບໍ່ເອົາໂຕເຂົ້າໄປຫຍຸ້ງກ່ຽວ, ໂດຍສະເພາະກໍແມ່ນໄວໜຸ່ມທຸກມື້ນີ້ແມ່ນຈະເປັນກະແສອີກອັນໜຶ່ງໃນການສູບຢາສູບໄຟຟ້າ. ເຈົ້າ, ເອົາ ເຫັນເຖິງຜົນຮ້າຍ ແລ້ວກໍຜົນສະທ້ອນຕໍ່ກັບສຸຂະພາບແບບນີ້ແລ້ວ ສະຖາບັນຄອບຄົວເປັນສິ່ງທີ່ສຳຄັນທີ່ສຸດ. ຫຼັງຈາກທີ່ຮູ້ຂໍ້ມູນແບບນີ້ແລ້ວ ກໍຢາກໃຫ້ຜູ້ປົກຄອງເອົາໃຈໃສ່ຕື່ມອີກ, ແນະນຳລູກຫຼານໃຫ້ຮູ້ເຖິງຜົນຮ້າຍ ແລະ ກໍຫ່າງໄກ. ທ່ານຜູ້ຊົມ, ຈາກນີ້ໄປນະ ເຮົາຈະພັກກ່ອນ ແລະ ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.